ສະບາຍດີພີ່ນ້ອງ ດຽວນີ້ພວກເຮົາກໍໄດ້ອອກມາແຖວຫຼັກ 21 ມື້ນີ້ກໍຊິພາກັນໄປຫຼິ້ນອຸນະວົງຟາມ ມານຳນ້ອງບຸນ ມິສເຕີລັດໃຈດີ ນາງຟ້າຢາພິດ ນາງຟ້າຢາພິດ ແຕ່ ກັບນ້ອງນ້ອຍ ຮະ ນາງຟ້າຢາພິດ. ໃກ້ຊິມາຮອດອຸນະວົງຟາມແລ້ວ. ຟ້າຢາພິດ ຈົບຊີວິດຍ້ອນເຈົ້າເຮັດ ຖ້າຟັງຢູ່ເນາະ. ເດ້ ມາຮອດແລ້ວເດ້ ເດ້ ອຸນະວົງຟາມ. ມື້ນີ້ຊິໄປແບບເຊີໄພຣສ໌ເນາະ ເຊີໄພຣສ໌ເພິ່ນ ເພາະວ່າເຮົາກໍບໍ່ໄດ້ ຊຸມໜໍ່ໄມ້ນະ ໄທ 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 ສະອອນໜໍ່ໄມ້ ມຶງເບິ່ງໃສ່ກູແມ່ ເບິ່ງໃສ່ກູແມ່ ໜໍ່ໄມ້ນະ ເອີ ໂອ້ ຄັນມືນະ ເອີ ນັ້ນແຫຼະ ນ້ຳລາວເຫຼືອບໍ່ໄດ້ວ່າ ໂອ້ ຂໍໂຊ ເນາະ ຈັ່ງໃດເນາະ ພຸ້ນ ຂ້ອຍສະອອນທົ່ງໄຮ່ທົ່ງນາພຸ້ນ. ນີ້ບໍ່ດວດກາໄປ ບໍ່ໃຫ້ດັດຄໍເຮີຈັກດວງ ເພາະວ່າຂ້ອຍເປັນຄົນບ້ານນອກເດ້. ຖ້າໄປເອົາໜໍ່ເຮົາພຸ້ນນະ ໜໍ່ທອບອີແຂ້ງບໍ່ເຫັນວ່າ ມີເຈັດແປດອັນ. ໂອ້ ຖືກໃຈເນາະ ຄືເຫັນໜໍ່ໄມ້ພຸ້ນນະ ຖ່າຍວິດີໂອໄວ້ ບໍ່ ມີຄົນນັ້ນຍາມຜັກກະຕູ ຄັກຫຼາຍ ອຸນະວົງຟາມເດີພີ່ນ້ອງ. ຜູ້ໃດຢາກມາເບິ່ງຄວາມງາມຢູ່ໃນຟາມຂອງເພິ່ນ ພຸ້ນ ເບິ່ງໜໍ່ໄມ້ ໂອ້ ຈີຈຸກລົງຈັງເລີຍ ທາງພຸ້ນແຮງອັນຍາວຢຽດ ເອົາມາ ໂອ້ ຈີຈຸກລົງຈັງເລີຍ. ນີ້ ພຸ້ນນະ ມີຄົນບໍລິການບ່ອນຈອດລົດອີກນີ້ ພຸ້ນນະ. ປາດໂທ້ ໂອ້ ຄັກໆໆ ຄັກຫຼາຍ ຄັກຫຼາຍ ອຸນະວົງຟາມນີ້ ຫຼາຍ ຄັກໆດີ ບໍ່ ມື້ນີ້ມື້ທຳມະດາ ບໍ່ປານໃດ. ມາຮອດແລ້ວ ມື້ນີ້ກໍໄດ້ມານຳມິສເຕີລັດໃຈດີກັບນ້ອງສາວສາມຄົນ. ອັນນີ້ກໍຊິເປັນຄັ້ງແລກເນາະ ຄັ້ງທຳອິດໄດ້ມາເຫັນ. ອັນນີ້ລູກ ດຽວນີ້ກະ 4 ໂມງແລງ. ຍ່າງຂ້າມຂົວ. ໃຫ້ກູລອຍນ້ຳເປັນກໍ ມຶງນັ້ນຕົກກູຈຶ່ງ ກູຊ່ວຍ ກູຊ່ວຍມຶງ ລອຍນ້ຳເປັນ. ເດ້ ເພິ່ນກໍມີລົດພາທົວ ນີ້ ແກ້ວ ເອີ ຄືເນາະ ແກ້ວໃຫ້ຍັງຢູ່ ເຂົ້າໃກ້ກໍໄດ້ ຢ້ານ ເຫັນບໍ່ ກວາງຂອງເພິ່ນມີຫຼາຍໂຕ. ໂອ້ ອາບນ້ຳໄປສູ ໂອ້ ຄັກເລີຍ ເອົາໄວ້ນີ້ ໄອ້ລັດ ທ້າເຈົ້າເລີຍນະ ໄອ້ລັດ ເຂົາໃຫ້ອາບບໍ່ ເຈົ້າຊິອາບນ້ຳ ໃຫ້ອາບບໍ່? ອຸນະວົງຟາມ ມື້ນີ້ເຮົາຊິມາຖ່າຍຕອນສວຍໃຫ້ ຕອນສວຍ ມື້ນີ້ບັນຍາກາດດີ ເອີ ບັນຍາກາດດີ. ສະບາຍດີນ້ອງສາວ ສະບາຍດີ. ເພາະວ່າຜູ້ນັ້ນເປັນເຈົ້າສະໜອງນາງ ມື້ນີ້ເປັນແມ່ຄົວ ມື້ນີ້ນະ ໂອ້ ເປັນແມ່ຄົວ ໂອ້ ດຽວຮອນໃຫ້ພະນັກງານກາງໂຕະໃຫ້ເລືອກ ນັ່ງຢູ່ເຕັນບໍ? ນັ່ງເຕັນກໍໄດ້ ນັ່ງຢູ່ ເອີ ນັ່ງໃສ່ກໍໄດ້ ເພາະວ່າ ມາຫຼາຍຄົນບໍ່? ມານະ ຫ້າຄົນ. ມາຫ້າຄົນ. ໂອເຄ ຖ້າໃນຣີວິວແນະນຳແຄມປິງດີກວ່າ. ແຄມປິງ ຈະງາມ. ແມ່ນໆໆ. ໂອ້ ໂອເຄ. ເຮົາມາເລາະເບິ່ງ. ເປັນຄົນສວນບໍ່? ມານອນຢາມ ແນວນີ້ບໍ່? ມານອນຢາມເລີຍຕິ. ອ້າວ ສະບາຍດີ ສະບາຍດີ. ສະບາຍດີ. ເຮັດເຊີໄພຣສ໌ ມາແບບເຊີໄພຣສ໌ມື້ນີ້ນະ. ສະບາຍດີ ສະບາຍດີໝົດທຸກຄົນ. ສະບາຍດີ ສະບາຍດີ. ອັນນັ້ນນະ ອັນນະ ເບິ່ງອັນນະ ຊ່ອງເພິ່ນທຸກມື້. ອີ່ຫຍັງເກາະ ເຈົ້າໄປອັນຮ້ານເບຍເດ້. ອີ່ຫຍັງຮ້ານ ອີ່ຫຍັງເກາະ ໂອ້ ໂຄສະນາໄອ້ ບັນທຶກກ່ອນ. ອີ່ຫຍັງເກາະ ຮ້ານເບຍ 600,000 ບໍ 600,000 700,000 ຫັ້ນນະ ຄ່າເຊົ່າຫັ້ນນະ ເຈົ້າເວົ້າ. ໂອ້ ເຮືອນ ເຮືອນແຖວ. ສະບາຍດີ ບໍ່ແມ່ນ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ນິໄສດີແທ້ວ່າສອງຄົນນີ້ນະ ຍັງຕິດໃຈຢູ່ນີ້ນະ. ຕິດໃຈຫຍັງ? ຂ້ອຍເບິ່ງວິດີໂອ ຂ້ອຍເຫັນເຈົ້າ ຈັບມາໃຫ້. ຈັບຫຍັງ? ຈັບຫຍັງ? ສະເຕັກຈ້ະ. ຖ່າຍມັນຜູ້ດຽວ ຈັບມາໃຫ້ ຈັບມາໃຫ້ຂ້ອຍລະ ແຕ່ວ່າເພິ່ນ ອັນນັ້ນ ເພິ່ນນິໄສ ອະລ່ອຍແລ້ວ ເມຍນະລອຍແລ້ວຕອນນີ້. ບໍ່ເປັນຫຍັງ ລອຍແລ້ວຕອນນີ້. ບໍ່ເປັນຫຍັງ ອັນເຮັດອາຫານຈານເດັດແລ້ວກໍແລ້ວ. ຄູ່ສ້າງຄູ່ສົມນະ ມັນຈະແມ່ນຄືກັນຈຸເຈົ້ານີ້ ໄປເບິ່ງນີ້ ນິໄສດີຄືກັນ. ໃຫ້ເອົາກົງສານ ຮັບແຂກບັດໜຶ່ງກ່ອນເດີ. ດີໃຈນຳແຂກບັກຫຼາຍ. ຍັງວະ ເດ້ ຫຼາຍຍ້ອນອ້າຍເພິ່ນເດ້ ເພິ່ນໃຜກໍຢາກມາແນວອ້າຍເດ້. ໂອ້ ບໍ່ທັນໄດ້ອັນນັ້ນນະ. ໂທ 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 ນັ້ນບໍ່ທັນແລ້ວຊ້ຳເນາະ. ໄປຊອກຫາຄົກເທວະດາມາເດີເຈົ້າບັດນີ້. ຊອກມາໃຫ້ແດ່. ຄົກເທວະດາ ແລ້ວກໍຊອຍຄົວ ຊິມີຄົກເກົ່າເຈົ້າ ແຕ່ວ່າເອົາຄົກໃຫຍ່ຕົວນີ້. ອັນແຫຼະ. ໄດ້ຍິນວ່າມື້ກ່ອນຫັ້ນ ຄົນມາຫຼາຍເອົາແທ້ວ່າຊັ້ນ ລົດຕິດ. ໂອ້ ຄົນເຂົາເຈົ້າເວົ້າໃຫ້ຟັງ ລົດຕິດຈົນຮອດຫົນທາງໃຫຍ່ພຸ້ນ. ແມ່ນໆໆ ລົດຕິດຈົນ ໂອ້. ໂອ້ ແລ້ວກໍມື້ນີ້ເຮົາກໍຊິອັນນ່າ ແບບອະທິບາຍໃຫ້ເບິດທຸກຄົນຟັງແດ່ວ່າ ເພາະວ່າຄົນຫຼາຍຄົນເຂົ້າມານະ ບາງຄົນຄິດວ່າ ໂອ້ ເພິ່ນຍັງບໍ່ອັນນັ້ນ ມີທຸກສິ່ງທຸກຢ່າງແບບອັນ ready ຫຍັງນະ. Yeah, not ready yet. Not ready ເພິ່ນກໍຍັງບໍ່ທັນໄດ້ open grand opening ເທື່ອເດ້. ແມ່ນ ໜ້າຈະເປັນປີໜ້າ ເປັນ grand opening. ປີໜ້າເນາະ. ບາດ grand opening ລະ ມາແບບບໍ່ຜິດຫວັງເລີຍ. ໂອ້ ໄປຮອດຕອນນັ້ນຄືຊິມີເງິນຄ່າທິເກັດໃຫ້ໂຈ້ຢູ່ດອກ. ເພາະວ່າ ໄປເລີຍ ໄປເລີຍ ອັນນັ້ນນະ ໄປໂຊຮອດປານນັ້ນ ໂຊຮອດປີໜ້າຊິມີທິເກັດໃຫ້ເພິ່ນຢູ່ບໍ່? ໂອ້ ທຸລະກິດກຳລັງມາແຮງເດ້ ທຸລະກິດເຈົ້ານະ. ໃຜເຫັນກວ້າງເຂົາກໍຢາກມາ ຫຼືຢູ່ໃສໂລດ. ມື້ນີ້ໄຄ ມື້ນີ້ມັນມີປວກມາໃຫ້ເກືອ ມື້ນີ້ ຄັນເຮົາຈະເກືອຢູ່ພີ້ກໍໄດ້ສະບາຍ ມັນມີໜ້ອຍ ໂຕຜູ້. ດຽວຈັກໜ້ອຍຊິໃຫ້ເຂົາເຈົ້າເອົາອາຫານມາໃຫ້ ຈັກໜ້ອຍເອີ້ນກວາງມາ ດຽວເອີ້ນກວາງມາຖ່າຍຮູບໃຫ້. ເອົ້າ ມື້ນີ້ວ່າຊິມາອຸດໜູນນະນີ້ນະ. ຊິມາອຸດໜູນນະນີ້. ໂອ້ຍ ບໍ່ເປັນຫຍັງ. ຊິມານະ ກິນຕຳບັກຫຸ່ງ ປີ້ງປາ ປີ້ງກົບນີ້ນະ. ມີນະ ຕົວນີ້ເປັນຊິກເນເຈີພໍດີ. ເປັນລູກຄ້າໄດ໋. ມາເປັນລູກຄ້າມື້ນີ້ນະ. ນັ້ນແລ້ວ ໂອ້ຍ ເມືອດົນໆເດ້ ຂ້ອຍຖ້າຄາເຟຂ້ອຍແລ້ວ ແລ້ວຂ້ອຍຊິໃຫ້ໄອ້ໂຈ້ມານອນຢູ່ນີ້ຈັກສອງຄືນ ນອນຈັກສອງສາມຄືນເນາະ ໄອ້ໂຈ້ເນາະ. ມານອນອັນນ່າ ຫຼິ້ນ ເຮັດແຄມປິງ ບາບີຄິວ. ໂອ້ ບໍ່ແມ່ນມີແຕ່ໂຈ້ຊວນ ບໍ່ແມ່ນມີແຕ່ໂຈ້ເດ້ ເຈົ້ານຳຫັ້ນແຫຼະ. ເຈົ້າກໍນອນທີ່ນຳ ແຄມປິງພີ້ ແລ້ວກໍ ໃສ ມີບ່ອນໃຫ້ນອນບໍ່ລະ? ເດ ມີຫ້ອງນັ້ນເດ້. ໂອ້ ນອນໄດ້ຫ້າຫົກຄົນ. ຫ້ອງ VIP ພຸ້ນລະ. ເອົາ ພີເຕີ ເຮີ້ຍ ພີເຕີ ໄປສ່ຽວຖ່າຍກ່ອນ ໄປສ່ຽວຖ່າຍເດ້. ພີເຕີພຸ້ນນະ. ໂອ້ ພີເຕີ. ໂອ້ ໝໍນີ້ພີເຕີນະ ໝໍນີ້ພີເຕີ. ອັນນັ້ນທິຟຟານີ. ທິຟຟານີ. ແມ່ນໆ ໂຕບໍ່ມີເຂົາ. ໄປຫູແມ່. ໂອ້ຍ ຊູກໍໄດ້ ກູກໍຈັກຊິໄປທາງໃດເນາະ. ບໍ່ ຈຸດຖ່າຍເຈົ້າຢູ່ນີ້ນີ້ນະ. ປີທີ່ມາບັກຕຸ້ຍໆ ບັກງາມໆ ເລີຍນີ້. ຢູ່ນຳເດ້ ກັບໄປໄດ້ເງິນບ່ອນກິນໂຕນີ້ນີ້ແຫຼະ ຖາດນີ້ ຖາດໂຕນີ້. ເອົາຫົວອາຫານໃຫ້ເພິ່ນແດ່. ນີ້ແຫຼະ ອ້ອຍເຍົາ ຕະກີ້ແລ່ນໃສ່ພຸ້ນ ດຽວຈະບໍ່ແລ່ນໃສ່ ດັງຕັບຕັບ ທັງກອງເທິງ ຄືຈອບບ້ວນນີ້ແຫຼະ. ໄປ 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 ມັນຊິມາພີ້ນາ. ເອີ ດຽວມັນຈະມານະ ປ້ອນມັນນຳ. ຕັ້ງໄວ້ໂຕະນີ້ກໍໄດ້ ຕົງນັ້ນນະ. ຕັ້ງນີ້ກໍໄດ້ ຕັ້ງຕຸກ ເອີ. ລະວັງເດີ ລະວັງ ໂຕນັ້ນມັນ ໂຕນັ້ນຫາກຄຸ້ນກ່ອນໝູ່ດອກ ແຕ່ວ່າຕ້ອງເອົາເກືອມັນແລ້ວກໍແລ້ວ ມັນເຂົ້າມັນແຂງ. ສາວເສີບໃໝ່ເດ້ນີ້. ໂອ້ ໄທບ້ານໃດ ບອກເພິ່ນດູນີ້ ເພິ່ນ ບ້ານທ່ານາກ. ໄທບ້ານນີ້ເນາະ. ໂດຍ ພໍດີມີງານໃຫ້ໄທທ່ານາກ ບ້ານທ່ານາກນີ້ແຫຼະ. ທ່ານາກນີ້ ໂອ້. ເອີ ເອົາ ຟ້າວໄປແມ່ ອະທິບາຍເພິ່ນກ່ອນແມ່. ຮຽນຢູ່ໃສ ບອກເພິ່ນແດ່. ຮຽນຢູ່ຮຽນ ມ.2 ໂຄກສີວິໄລ. ໂອ້ ຢູ່ໂຄກສີວິໄລນີ້. ໂອ້ ຄົນກັບທີ່ ພໍດີເຮົາໄດ້ນີ້ກັບ ເອົາຄົນແຖບນີ້ມາເຮັດວຽກເລີຍ. ດີໆ ຫາງານໃຫ້ຄົນແຖບນີ້ໄດ້. ທ່ຽວບໍ່ ຄືພັກເຊົາ? ທ່ຽວບ້ານນີ້. ບໍ່ໄດ້ພັກ. ເຈົ້າຊິເຫັນໄປຢູ່ອາເມລິກາພຸ້ນເດ້. ເອີ ຄັນຢາກມີແຟນອາເມລິກາກໍເວົ້າໂລດໄດ໋. ເອີ ເວົ້າເຂົ້າໃນນີ້ໂລດ. ເວົ້າເລີຍ. ນ້ອງຍັງນ້ອຍ ນ້ອງຍັງຮຽນຢູ່. ແມ່ນ ມາເຮັດທຸກມື້ບໍ່? ໂດຍ ແມ່ນ ມາເຮັດທຸກມື້. ໂອ້ ຊ່ວງນີ້ພັກໂຮງຮຽນ. ໂຮງຮຽນເນາະ. ແຕ່ວ່າແຕ່ລະມື້ເລີກໂຮງຮຽນກໍມາເຮັດວຽກນີ້ເລີຍ. ແມ່ນ ມາຊ່ວງ ຄັນບໍ່ວັນເສົາວັນອາທິດບໍ່? ໂດຍ ແມ່ນ. ຄັນບໍ່ ຄັນເຂົ້າໂຮງຮຽນກໍໄດ້ວັນເສົາວັນອາທິດ ຫຼືວ່າຈົບແລ້ວຫວາ? ຍັງ ມ.6 ຂຶ້ນ ມ.7. ໂອ້ ມ.7 ອີກປີໜຶ່ງ. ໂອ້ ດີໆ. ຊ່ວງປິດເທີມແລ້ວແມ່ນມາເຮັດວຽກຢູ່ຟາມເຮົາ. ເຮົາກໍພໍດີມີງານໃຫ້ທ້ອງຖິ່ນແດ່ ພັດທະນາທ້ອງຖິ່ນໄປນຳກັນ. ນາຍບ້ານເພິ່ນກໍດີໃຈ. ໂອ້ ນີ້ແຫຼະຄັກ. ນາຍບ້ານເພິ່ນກໍດີໃຈວ່າເຮົາຫາງານໃຫ້ຄົນໄທບ້ານນີ້ແດ່ ພັດທະນາຊ່ອຍກັນ. ຂອບໃຈ ຂອບໃຈ. ໂອເຄ ຂອບໃຈຫຼາຍໆ. ໂອເຄ ເຊຍ ຍົກ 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 ຕຳເປັບຊີ ເອົາ. ເອີ ຍົກ ປະສົບຜົນສຳເລັດ. ມິສເຕີເຊີກ. ໂອ້ຍ ນຳກັນພັດທະນາ. ດີໃຈນຳ. ເອີ ໃຫ້ແຂກເຕັມນີ້ແຫຼະ. ບໍ່ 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 ເອົາສ່ຳວັນທີ 2 ກັນພໍແລ້ວ. ສ່ຳມື້ນີ້ກໍໄດ້ ສ່ຳມື້ນີ້ ສ່ຳມື້ນີ້ເນາະ. ເອີ ສ່ຳມື້ນີ້ພໍແລ້ວ. ແມ່ນ ມັນຣີແລັກ. ແມ່ນ ເຮົາບໍ່ໄຫວເຫັນບໍ່ ມາຫຼາຍໂພດ. ອາຍຸເກີນແລ້ວ ເຮົາຍັງບໍ່ແມ່ນໄວລຸ້ນ. ມື້ພິເສດລະຊິມີຫຼາຍຈັ່ງຊັ້ນແຫຼະ ມື້ໃດມື້ພິເສດ. ເດັກນ້ອຍເນາະ. ເອີ ວັນນັ້ນວັນນີ້ລະມີຄົນຫຼາຍ. ເອີ ມື້ຮໍລິເດນີ້ເຈົ້າຕຽມມ້ຽນ. ເອີ ທຸກຮໍລິເດນະ ມັນມີແຂກໂລດ. ຊິໄດ້ແພລນດີໆກ່ອນ. ບ່ອນຈອດລົດເຈົ້າໃຫ້ພໍ ບ່ອນຈອດລົດເຈົ້າກໍຫຼາຍເນາະ. ກວ້າງ ກວ້າງຢູ່ ແຕ່ວ່າມັນບໍ່ໄດ້ເທຄອນກຣີດ. ເອີ ຊິສີດບິດເມັນນະ ບິດເມັນອ້ອມຮອບຕົວນີ້ຕື່ມ ມັນລາຄາຖືກ. ຄອນກຣີດບໍ່ໄຫວແລ້ວ ມັນ ເຂົາເຈົ້າບໍ່ເອົາລົດຈົກຂ້ອຍແລ້ວ. ຄັນເພິ່ນຊິເອົາລົດຈົກອີກນີ້ ຊິເອົາຄອນກຣີດທົ່ວເບິດເລີຍ ແບບບໍ່ໄດ້ໃຊ້ເງິນສົດ. ອ້າວ ຜູ້ຕະຫຼົກນະ ບໍ່ເອີ້ນມາຫວາມື້ນີ້? ຜູ້ໃດລະ? ອ້າວ ເປັດກົດດັງ. ເຈັບບໍ່? ມາ ບໍ່. ໂອ້ ມຶງຢ່າເນັ້ນເຂົາແບບເຮັດນວດ ຜັດເຜັດກົບມາ. ນີ້ແຫຼະ ມຶງຢ່າຢິບ ກຳມືນີ້ແມ່. ເອີ ກຳເຕັມກຳມື. ເອີ ເອີ ລູກຄ້າຢ່າຄ່ອຍເຈັບ. ເອົາຜັກ. ໂອ້ ປີ້ງປາ ອາຫານລາວເດີມື້ນີ້ເນາະ. Local food ມື້ນີ້. ເສີບເຈົ້າກໍຫຼາຍພຸ້ນນະ ມຶງມາໃໝ່ອີກແລ້ວ. ມາໃໝ່. ເອົາໄທບ້ານນີ້ເດ້ ໄທບ້ານນີ້. ນີ້ ນີ້ ແກງໜໍ່ ແຂກມັນກໍຫຼາຍ. ແກງໜໍ່ໄມ້. ໂອ້ ແກງໜໍ່ໄມ້. ເອີ ຖືວ່າຄົບແລ້ວ ເຮົາກິນໄດ້ແລ້ວ. ໃຫ້ເຂົາເຈົ້າເອົາຈານ ເອົາເຂົ້າມາເດີ. ເອົາ ເຂົ້າມາເດີ ເອົາເຂົ້າກັບຈານເດີ. ຮ້ອນໆເລີຍ ປີ້ງປາເຂົ້າຮ້ອນໆ. ຂອງແຊບໆບັດນີ້ ຮະ ນົກໂຄສະໄຕ. ວ້າວ ມັນຈະເສີບຈັດແລ້ວ. ແມ່ນຫຍັງບັດນີ້ ເຂົ້າມາບັດນີ້ນະ ເອີ ເອົາຈັດໃສ່ ບັດນີ້ກໍປີ້ງກົບ ປີ້ງກົບປີ້ງປາ. ມາ ເອົາເຂົ້າມາເລີຍ ຍໍລົງ. ເຮັດ ອ້າວ ອັນຖ້ວຍຕັກແກງໜໍ່ໄມ້ເດີ ໄປເອົາຖ້ວຍຕັກແກງໜໍ່ໄມ້ມາໄປ. ຄົນໄທບ້ານພໍ່ຂ້ອຍ ຂ້ອຍຄົນລາວເທິງເດ້ ແບບພໍ່ເຖົ້າແມ່ເຖົ້າຂ້ອຍນະ ຂ້ອຍຕື່ນຂ້ອຍໄປຢາມຕອນຂ້ອຍຢູ່ ປ.2. ແມ່ນອີ່ຫຍັງລາວເທິງ? ເອົ້າ ຄົນຊົນເຜົ່ານະ ຊົນເຜົ່າລາວເທິງ ລາວເທິງ ມັນມີລາວເທິງລາວສູງລາວລຸ່ມ. ອັນ ຂ້ອຍນີ້ລາວຫຍັງ? ໂອ້ ບໍ່ຮູ້ ອັນນະ ອັນນີ້ນະ ເຜົ່າອັນທີ່ວ່າຕຳແລ້ວນົມໂຍດໆໆໆຫັ້ນນະ. ໄປຈັກໜ້ອຍຈັ່ງ ອ້າວ ຈານບໍ່ຄົບ ມາ ຫົກ ສອງ ສີ່ ເຈົ້ານີ້ລາວ ລາວອາເມລິກັນ. ເອົາພຸ້ນກ່ອນ ແມ່ນບໍ່? ຂ້ອຍເຈົ້າພາບບໍ່ເປັນຫຍັງ. ເອົາ ຫຍິບ ຫຍິບ ລາວອາເມລິກັນ ຫຍິບເອົາກໍໄດ້. ເອົາ ໂອ້ ແຊບເລີຍ ກົບ ກົບ. ເອົາ ນີ້ ນີ້ ປີ້ງກົບ ນີ້ ປີ້ງກົບ ແຊບໆ ນີ້ ນີ້ ລອກ ນີ້ ຊີມໃຫ້ອະ. ແຊບ ມາເບິ່ງດູ ເອົາ ມັນກົບທຳມະຊາດແທ້ໆເລີຍ. ມາຟາມອຸນນະວົງແລ້ວໄດ້ກິນກົບກັບປາ. ຢາກກິນປີ້ງກົບມານີ້ແຫຼະ. ເອົາເລີຍ ຊີມເລີຍ. ເບິ່ງດູ ເອົາຂາມັນ. ຂາໃຫຍ່ໆ. ໂອ້ ແມ່ນຫຍັງ ສອງຂາພຸ້ນນີ້. ສອງຂາເລີຍ ເອີ ເອົາເລີຍ. ຊີມເບິ່ງດູ. ແຊບ. ຄັນອັນນ່າ FC ຄັນ FC ອ້າຍໂຈ້ມາແຕ່ອາເມລິການີ້ ຂ້ອຍຊິຊອກຫ້ອງໄວ້ໃຫ້ເຂົາເຈົ້າມານອນຢູ່ພີ້ ມານອນຢູ່ພີ້. ໂອ້ ວ້າວ ຊິກຳລັງວາງແຜນນີ້ ເຮັດຫ້ອງໃດສຳລັບໄວ້ຮັບແຂກອ້າຍໂຈ້ມາແຕ່ອາເມລິກາ. ໄດ້ຍິນບໍ່ພີ່ນ້ອງ? ມາເດີ ມາຢ້ຽມຢາມອຸນນະວົງຟາມ. ແຕ່ວ່າຊ່ວງນີ້ເຊັກກ່ອນນະ ຍັງບໍ່ທັນໄດ້ມີຫ້ອງເທື່ອເດ້. ໂອ້ ແຊບ. ແຕ່ວ່າຊິແພລນສະເພາະຮັບອັນນ່າ FC ຂອງອ້າຍໂຈ້ມາແຕ່ອາເມລິກາ ຄວາມຄິດ. ວ້າວ ແຊບ. ຖ່າຍເອົາຜູ້ເວົ້າແຊບໃຫ້ແດ່. ພວກເທວະດາເລີຍ. ແຊບຫຼາຍ ປີ້ງກົບ. ປີ້ງກົບເນາະ. ແມ່ນ ຜັດເຜັດກົບກໍແຊບ. ຍັງບໍ່ທັນໄດ້ຊີມແກງໜໍ່ໄມ້. ອາຫານແບບນີ້ດົນໆເຮົາໄດ້ກິນເທື່ອໜຶ່ງ. ອັນຄອມເມັນໃນຕິກຕັອກຂ້ອຍ ຍັງບໍ່ມີຮອດພໍຄົນວ່າ ແບບວ່າເບື້ອງລົບນະ ມີແຕ່ເວົ້າເບື້ອງດີໝົດມາຕະຫຼອດ. ແຊບ. ຈານມີແລ້ວນາງ ມີແຕ່ຖ້ວຍ. ຈານ ເພາະພວກນັ້ນເອົາມາແລ້ວແຫຼະ ມີແຕ່ເອົາ ເອົາຈານມາອັນໜຶ່ງ. ມື້ນີ້ເພິ່ນກໍໄດ້ຕ້ອນຮັບດີ. ເອີ ແລ້ວວ່າໂຕນີ້ໃສ່ອັນນັ້ນ ແກງໜໍ່ໄມ້ໄດ້ເລີຍບໍ່ນີ້? ເອີ ໃສ່ ເອີ ເອົາໂຕນີ້ໃສ່ແກງໜໍ່ໄມ້ໄດ້ເລີຍນີ້. ໃສ່ຖ້ວຍຫັ້ນເກີນກໍໄດ້ນະ. ຕັກຖ້ວຍໄປໃສ່ມັນ. ເອີ ເອົາໂຕນີ້ເລີຍໃສ່ແກງໜໍ່ໄມ້ນີ້. ເບິ່ງເອົາເດີພີ່ນ້ອງ ມາຍາມໃດເພິ່ນຕ້ອນຮັບດີຍາມນັ້ນ. ແຊບເລີຍ. ເອົາ ບຸກເບີກນຳກັນເດີ ມາບຸກເບີກ. ດຽວນີ້ມັນຈົນມີແຂກເຂົ້າມາ ມີອິນຄຳແລ້ວກະ ເຮົາກະ ອັນນ່າ ເທກແຄຜູ້ທີ່ວ່າຊ່ອຍເຮົາ. ເອົາມາຖ້ວຍ. ບໍ່ເປັນຫຍັງ ເອົາມາແລ້ວ. ໂຈ້ໄປ. ອາຫານຢູ່ໃນອັນນ່າ ອຸນນະວົງຟາມນີ້ກໍຊິມີ ສ່ວນຫຼາຍຊິເປັນແບບນີ້ເນາະ. ກົບ ຜັດເຜັດກົບ ປີ້ງປາ ເປັນໂລໂຄສະໄຕ ໂລໂຄຟູດ. ມາ ເອົາມາເລີຍ. ໂອເຄ ໄດ້ແລ້ວ ຂອບໃຈ. ບໍ່ ໄມ້ທູ່ຄົບແລ້ວຕະ? ໂດຍ ຄົບລະ ຄົບລະ. ອາຫານພື້ນບ້ານເດີພີ່ນ້ອງ. ຂ້ອຍຫັ້ນຢາກກິນຊິຕາຍ ກິນບໍ່ໄດ້ ຂ້ອຍເປັນປາດົກ. ຢາກແກງໜໍ່ໄມ້ ນ້ຳລາຍເຮີຍ ໄປກໍໄດ້. ຄະລຳປາແດກບໍ່? ກະປາແດກກະຍັງໄຄໜ້ອຍດຽວ ແຕ່ວ່າໜໍ່ໄມ້ຫັ້ນກິນລະບໍ່ໄດ້ເລີຍ. ເຈົ້າຜິດໜໍ່ໄມ້. ໂອ້ ຜັກ ແມ່ນໆ ຂ້ອຍກິນຫຼາຍໂພດຊ່ວງອັນນັ້ນນະ. ຂ້ອຍກິນຫຼາຍຊ່ວງຂ້ອຍອັນມານອນນານະ. ກິນຫຍັງ ກິນແຕ່ໜໍ່ໄມ້ ຢາກແຕ່ໜໍ່ໄມ້. ແຕ່ລະມື້ບອກເຂົາເຈົ້າເຮັດແຕ່ແກງໜໍ່ໄມ້ທຸກມື້ທຸກມື້ເລີຍ. ຄວາມມັກຫັ້ນນະ ປີນີ້ເລີຍອົດເລີຍຫຍັງວະ. ບເດ້. ມາເດີພີ່ນ້ອງ ກິນເຂົ້າຢູ່ອຸນະວົງຟາມ ອຸນະວົງຟາມ ມາກິນເຂົ້ານຳກັນ. ມີແຕ່ອາຫານແຊບໆ ແລ້ວມື້ນີ້ນະ. ອາຫານພື້ນບ້ານ. ປີ້ງປານິນ. ຫວານຈ້ວຍໆ. ອັນດິນເພິ່ນກວ້າງຫຼາຍ ຢູ່ໃນນີ້ ເນາະ ກວ້າງ 18 ເຮັກຕາ 18 ເຮັກຕາ. ເພິ່ນກໍມີອັນນ່າ ຮ້ານອາຫານ ມີ swimming pool ແລ້ວກໍ waterfall ມີ waterfall ຢູ່ທາງພຸ້ນ ຜູ້ໃດຢາກໄປເບິ່ງ ເນລະມິດ waterfall. ປາບັກຫຼາຍຢູ່ພຸ້ນ ປາຫຼາຍ ໄປເກືອປາໄດ້ເນາະ ຢູ່ທາງພຸ້ນ. ເອີ ມີຫຍັງກໍຄືວ່າເຂົ້າອັນນັ້ນເນາະ ທີແລກກັນຄິດວ່າຊິມີແຕ່ນ້ຳ ປາຂຶ້ນໄປໄຂ່ເບິ່ງດູ ໄຂ່ຢູ່ເທິງພຸ້ນ ມັນຂຶ້ນໄດ້ໄປໄດ້ນີ້ລະວ່າ ພັກເທິງພຸ້ນນະ. ໂອ້ ໄຂ່ລະລູກມັນຕົກລົງມາຫັ້ນ ໃຫຍ່ຢູ່ຫັ້ນ ແລ້ວຄ່ອຍລົງມາອີກພັກທີສາມ ມາຮອດພັກທີສາມນີ້ບໍ່ຢາກເຫຼືອ ປາໃຫຍ່ກິນ. ລະທາງພຸ້ນເພິ່ນກຳລັງເຮັດຄາເຟ ອີກຈັກໜ້ອຍເພິ່ນກໍແລ້ວລະ ປະມານອີກເດືອນໜຶ່ງເນາະ. ແລະທາງພຸ້ນເພິ່ນກໍມີກະຕ່າຍ ລ້ຽງກະຕ່າຍ. ດຽວນີ້ເວລາກໍມີຢູ່ ມາຈາກຕ່າງປະເທດເຂົາເຈົ້າມານີ້ໂລດ ພໍດີ 6 ໂມງຕອນແລງ ຕາເວັນ 6 ໂມງແລ້ວຫວາ? ໂອ້ ແມ່ນ 6 ໂມງປາຍຢູ່. ຂ້ອຍຄິດວ່າຍັງບໍ່ໄດ້ຄ່ຳ. ເບິ່ງນີ້ ວິວງາມຫຼາຍ ຕາເວັນກຳລັງຕົກນີ້. ແລ້ວພວກເຮົາກໍພາກັນກິນອາຫານແຊບໆ ເດີ FC ອ້າຍໂຈ້ ແຈ້ງມາກ່ອນນະ ແຈ້ງອ້າຍໂຈ້. ຜູ້ໃດໄດ້ມາປະເທດລາວກໍມາແວ່ເນາະ ມາແວ່ມາຢາມ ຫຼັກ 21 ເນາະ. ຫຼັກ 21 ບ້ານທ່ານາກ. ແຈ້ງເດີວ່າເປັນ FC ອ້າຍໂຈ້ເດີ. ຜູ້ໃດຖ້າແມ່ນອັນນ່ານັ້ນ FC ອ້າຍໂຈ້ ແລ້ວທັກມາທາງ TikTok ກໍໄດ້ ຫຼືວ່າ Facebook ຫຼືວ່າ YouTube ເນາະ. ເພິ່ນຕ້ອນຮັບດີເບິດທຸກຄົນ. ມາຮັກແພງກັນແຫຼະ ເປັນພີ່ເປັນນ້ອງກັນ ມາຢາມ. ແຕ່ບໍ່ເຄີຍໄປອາເມລິກາຈັກເທື່ອ ກໍຊິຢາກ ພຸ້ນແຫຼະ ບັດເທື່ອມີອັນນະ ມີອັນນັ້ນ ບັດເທື່ອກໍຊິໄປຢາມຄືກັນ ອັນນີ້ກໍໄດ້. ບໍ່ເຄີຍໄປເຫັນເມືອງໃຫຍ່ ມີໂອກາດກໍຊິໄດ້ໄປຢາມຫັ້ນແຫຼະ. ບັດມາພີ້ມາຢາມຂ້ອຍ ມາຢາມຂ້ອຍແລ້ວ ບັດຂ້ອຍໄປພຸ້ນແລ້ວຊິໄປຢາມຢູ່ເຈົ້າ. ບໍລິເວນສວຍງາມດີ ມີກວາງ ມີນົກອີມູ ນັ່ງກິນເຂົ້າແລ້ວມີກວາງເບິ່ງອີກ. ເອີ ມີກົບ ມີຂຽດ ມີປູ ມີປາຢູ່ໃນນ້ຳ. ປາບັກຫຼາຍ ປາໂຕບັກໃຫຍ່. ໂຕນີ້ຂ້ອຍບໍ່ໃຫ້ໃຜຈັບເດ້ ປີຊິມາປາກົດຕ້ອງສ່ຳນີ້ແຫຼະ ແຮງງາມ. ປາກົດມັນງາມ ແບບມັນແຊບ ແລ້ວມັນເປັນປາທີ່ຫາຍາກ. ພາສາອັງກິດເຂົາວ່າ catfish ບໍ ເຂົາເອີ້ນປາກົດ ປາໜັງ. Catfish. ມັນເປັນປາໜັງ. ໄດ້ມາຢ້ຽມຢາມປະເທດລາວ ອາຫານມື້ນີ້ຂອງເຮົາກໍໝາຍເຖິງວ່າ one of the best. Yeah, thank you, thank you. ແມ່ນບໍ່? ອັນນີ້ບໍ່ໄດ້ຕັ້ງເວົ້າເດ້ນີ້ ເວົ້າອີ່ຫຼີ. ແຊບ ເພາະວ່າເຮົາໄດ້ມານັ່ງກິນ. ມາລາວນີ້ໄດ້ກິນກົບແຕ່ຢູ່ນີ້ ເອີ ໄດ້ກິນກົບ ກົບມັນຫຼາຍແຮງເນາະ. ກົບ ແລ້ວເຮົາມານັ່ງກິນຢູ່ແບບບັນຍາກາດແບບນີ້ນີ້ ວ້າວ ສຳລັບເຮົານີ້ one of the best. What you think, Mister Lat? ແຊບຫຼາຍ ແຊບຫຼາຍເພິ່ນວ່າ. ຂ້ອຍກໍຫາກໍໄດ້ມາກິນນີ້ແຫຼະ ກົບຢູ່ນີ້. ໂຕໃຫຍ່ເນາະ ຕຳຍັງບໍ່ມາ. ກົບເຮົາປ່ອຍມາ 4-5 ປີແລ້ວເດ້ 4 ປີແລ້ວເດ້ ກິນບໍ່ທັນ. ສ່ວນຫຼາຍ ເຂົາຈັ່ງໄປຫຼິ້ນຢູ່ເນາະ. ມັນກິນບໍ່ທັນ ເຮົາກໍກິນຢູ່ ມັນກໍກິນບໍ່ທັນ ມັນຫຼາຍ ມັນແຜ່ຫຼາຍແຮງ. ມັນ ເຮັດຫຍັງ? ແມ່ຂອງນາງເອກ ແມ່ເມຍເພິ່ນລູກສາວດຽວ. ຜູ້ອື່ນກໍວ່າມູນໂປ້ເດ້. ລູກສາວດຽວອີກ. ເຈົ້າກໍຊ່າງເຮັດເນາະ. ບໍ່ ມາກໍບໍ່ໄດ້ອອກຊື່ ອອກຊື່ລູກເພິ່ນໝົດ. ຕຳຫຸ່ງເພິ່ນ ຕຳຫຸ່ງສູດອຸນະວົງຟາມນີ້ ຊີມເບິ່ງດູ ຊິເປັນແບບໃດ. ພິເສດ ຕຳຫຸ່ງກໍໄດ້. ມາຮິ ມາຮິ ເອົາ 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 ເອົານີ້ ເອົາ ມາຢູ່ໃກ້ຂ້ອຍພີ້ ເອົາ ເອົາ ເຈົ້າຮູ້ທາງກິນນີ້. ວ້າວ ແຊບຫຼາຍ ແຊບຫຼາຍ. ເອົາ ເອົາ ກິນ ກິນ. ສະໜຸກກິນບໍ່ບາດນີ້? ຢ່າໜີ ຢ່າໜີເດ້ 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 ຢ່າໜີເດ້. ນົກມາຢູ່ໃກ້ໆນີ້ ເອົາ ກວາງຄືຊິອີ່ມແລ້ວ ນອນອຸໂລອະເລດຢູ່. ອັນນີ້ຕົວແມ່ຫຼືຕົວຜູ້ນີ້? ຖືຕັ້ງມານຳເດີ ແລ້ວບອກເຂົາເຈົ້າມາອະນາໄມ. ຕົວນີ້ວ່າຕົວຜູ້ ບອກເຂົາເຈົ້າມາມ້ຽນຂີ້ນົກຢູ່ຫັ້ນແດ່. ເອົາ ນັ່ງ ມານັ່ງພີ້ບໍ? ເຈົ້າຊິນັ່ງໃສ? ສຽວເດ້ເພິ່ນ ຄັນນັ້ນນະ ຢ້ານແຕ່ເພິ່ນສັບມືນະ ມັນຕາບໍ່ເຫັນຮຸ່ງນະ. ມັນໃຫຍ່ໂພດເນາະ. ເຫັນມັນກິນນ້ອຍໆ ມັນມັກກິນນ້ອຍໆ. ຄັນຜູ້ໃດບໍ່ຢ້ານຫັ້ນນະ ແບບວ່າເຮັດຕ່ອນນ້ອຍໆນະ ໃຫ້ມັນກິນ. ແໝ ບໍ່ເອົາຕຳບັກຫຸ່ງ ບອກ ຂ້ອຍບໍ່ໄດ້ກິນຕຳບັກຫຸ່ງເນາະ ປະຕິເສດໂລດບັດນີ້. ຍັງອັນນ່າ ໂຕລົດຊາດສະໄປຊີຂອງອັນນ່າ ຂອງຂ້ອຍໄດ໋. ເຢັນໆ ເຢັນໆ ກິນໄວກວ່າກວາງອີກເນາະ. ເອົ້າ ງຶດລະ ຄັນບໍ່ອີ່ມມື້ນີ້ນະ. ເອົ້າ ໂອ້ຍ ຢາກໃຫ້ນົກເປັດເດ້ມາຢູ່ເນາະ. ນົກອັນນັ້ນໂຕບັກໃຫຍ່ຫັ້ນນະ ເຂົາຄືຊິຍິງລະ. ຂ້ອຍລະພຽນໃຫ້ມັນກິນປາຂ້ອຍຢູ່. ເພິ່ນຫິ້ວມາແຕ່ທາງໄກພຸ້ນນະ. ການເດີນທາງເນາະ. ເຈົ້າ ມາ ຍັງອັນນ່າ ກົບຕ່າງປະເທດໂຕບັກໃຫຍ່ໆ ທົ່ວກະຕ່າຍນີ້ ເຈົ້າເຄີຍເຫັນບໍ່? ບໍ່ ມີຊັ້ນບໍ່? ໂອ້ ມັນລ້ຽງນີ້ຄືຊິຄັກນີ້ນະ. ໂອ້ ຄັນໄດ້ແບບຊັ້ນແມ່ນ ທົ່ວກະຕ່າຍແລ້ວເຕັ້ນວັບໆ. ມີກົບແທ້ຫວາ? ມີ ຢູ່ອາເມລິກາ. ເອົາ ມີຫຍັງມາ? ເໝິດຍັງວະ? ຍັງຫຍັງແດ່? ຄົບແລ້ວ. ແຕ່ວ່າຍັງຕົ້ມສົ້ມກົບຕົວະ ຖາມເຂົາເບິ່ງດູ. ກົບຫັ້ນນະ ມາຕື່ມໂລດ ຕົ້ມສົ້ມຫັ້ນນະ. ເອົາມາລ້ຽງຢູ່ລາວນີ້ຄືຊິຄັກ. ໂອ້ ຄັນໄດ້ໂຕໃຫຍ່. ອັນນີ້ຂະໜາດຂ້ອຍປ່ອຍ 4 ປີ ຍັງໂຕລະເຄິ່ງໂລໜຶ່ງ ບາງໂຕກໍເກືອບໂລ. ກົບສາຍພັນໃຫຍ່ເດ້. ອັນນີ້ກົບສາຍທຳມະຊາດບ້ານເຮົາເດ້. ທຳມະດາປ່ອຍ 4 ປີນີ້ ຫ້ວຍ ໄດ້ເປັນໂລພຸ້ນເດ້. ອັນນີ້ເຮົາປ່ອຍທຳມະຊາດ. ອີ່ມຫວາ? ເອົ້າ ງຶດລະເຈົ້າບໍ່ອີ່ມມື້ນີ້ນະ. ເອົ້າ ງຶດເຈົ້າບໍ່ອີ່ມມື້ນີ້ນະ. ແຊບເນາະ. ເຈົ້າກໍມີຄຸກເທວະດາຢູ່ນຳເດ້ນີ້ນະ. ກິນແຊບເລີຍທີນີ້. ເມຍແຫຼະ. ຮະ? ເມຍແຫຼະ. ເມຍສະຫວ່າງ. ເມຍສອນເຂົາເຈົ້າຢູ່ຫັ້ນນະ. ໂຊກດີເນາະ ໄດ້ເມຍ. ໂອ້ ກິນ ໂອ້ຍ ເພິ່ນຍ້ອງເຈົ້າຫັ້ນເດ້. ມີເພັດຢູ່ໃນເຮືອນ. ໄອ້ລັດໃຈດີນະ ລາວຕ້ອງຍ້ອງເປັນ. ເບິ່ງໃຊ່ໄໝ ສອງຜົວເມຍມັນຄືກັນນະແທ້ວ່າ ຕະຫຼອດ. ເມຍກໍຍັງຮູ້ທັນເຈົ້າເດ້. ເຈົ້າຮູ້ອ້າຍເລ່ເພັດແດງບໍ່? ມາຢູ່ໃສ? ຮະ? ລາວຢູ່ໃສ? ສະແດງວ່າບໍ່ຮູ້. ໝູ່ຂ້ອຍນີ້ແຫຼະ. ໝູ່ໄອ້ເສິກ. ລາວເພິ່ນຮູ້ຄົນອາເມລິກາ. ລາວເຄີຍມີສ່ຽວອາເມລິກາ. ອາຈານອັນນັ້ນອອກຈາກຫັ້ນບໍ່? ມາຕັ້ງທີ່ ແຊບຂະໜາດ. ຄວາມສວຍງາມຢູ່ຟາມຂອງເພິ່ນ ມີກວາງ ມີນົກ ມີປູ ມີປາ ກົບ ຂຽດ ສັດແບບທຳມະຊາດ. ລື່ນ ລາບລື່ນແລ້ວ ເຈົ້າກໍເບິ່ງແລ້ວນີ້. ມື້ນີ້ພວກເຮົາກໍຂໍຂອບໃຈມິສເຕີເສິກຫຼາຍໆ ທີ່ໄດ້ລ້ຽງອາຫານຂອງພວກເຮົາ ມາຢາມທີ່ມາເຊີໄພຣສ໌. ເຈົ້າຂອງສະຖານທີ່ຜູ້ນັ້ນນະ ລ້ຽງກັນນັ້ນ ລ້ຽງກໍລ້ຽງບໍ່ຄັກໆ. ເອີຍ ທຳມະດາ ອາຫານກົບມັນບໍ່ໄດ້ແພງ ບ້ານເຮົາມັນບໍ່ອຶດນະ ກົບນະ. ມັນບໍ່ໄດ້ອັນນ່າ ແພງມາກມາຍຫຍັງກົບ. ແຕ່ເພິ່ນເປັນຄົນຖ່ອມໂຕຫັ້ນນະ. ນິໄສດີ ຍິ້ມຕະຫຼອດ ສອງຜົວເມຍເຈົ້າປັນຄູ່ສ້າງຄູ່ສົມ. ດຳເລີຍ ຄືກັນແທ້ວ່າ. ໂອເຄ ຂອບໃຈ ຂອບໃຈ. ກັບກ່ອນເດີ. ໂອເຄ ເອົາ ຈອດລົດໄວ້ໃສລະບັດນີ້? ໜ້າຂົວເຈົ້າຫັ້ນແຫຼະ. ເອີ ໄປ ຍ່າງໄປສົ່ງ ໜ້າຂົວມິດຕະພາບ. ໄປ ຍ່າງໄປໜ້າຂົວມິດຕະພາບ. ໂອ້ຍ ໂອ້ຍ ໂອ້ຍ. ໄດ້ອອກມາມື້ນີ້ ພວກເຮົາກໍຮູ້ສຶກວ່າ ຮູ້ສຶກດີໃຈຫຼາຍ ດີໃຈຫຼາຍ ໄດ້ມາເບິ່ງ ເພິ່ນກໍລ້ຽງ. ຂ້ອຍກໍຕື່ນເຕັ້ນນະ ຈຸເຈົ້າມາເຊີໄພຣສ໌ຂ້ອຍ ຂ້ອຍວ່າ ອໍ ແມ່ນຫຍັງ ຂ້ອຍວ່າ ມາຕອນໃດ ຂ້ອຍວ່າໂທມາ ໂອ້ ຂ້ອຍວ່າ. ດີແລ້ວ ຮັກແພງກັນ ຄັນມີອັນນ່າ ຍາດພີ່ນ້ອງບໍ ມີ FC ມາກໍໃຫ້ແນະນຳມາ ແລ້ວກໍຊິເທກແຄຄືເກົ່າ. ແນະນຳມາໃຫ້ແລ້ວ ເຂົາເຈົ້າຖາມມາຮອດໂລເຄຊັນພຸ້ນ ໂລເຄຊັນ ຂ້ອຍສົ່ງໃຫ້ຮຽບຮ້ອຍ. ມາບາດເທື່ອຂ້ອຍກໍບໍ່ໄດ້ເທກແຄເດ້. ເຂົາເຈົ້າຄືຊິບໍ່ແຈ້ງເຈົ້າດອກ. ຕອນແລງມາເພິ່ນກໍມີໄຟງາມເນາະ. ໄດ້ອອກມາເຫັນອັນນ່າ ກໍຮູ້ສຶກວ່າດີໃຈ ແລ້ວກໍ ມີອີກຈັກ 20 ໂຕນີ້ ເຈົ້າຂອງເພິ່ນກໍຕ້ອນຮັບດີ. ແອອັດດີ. ຜູ້ໃດມາເພິ່ນກໍເວວຄຳເບິດທຸກຄົນເນາະ. ເດີພີ່ນ້ອງ ຜູ້ໃດຢາກມາເບິ່ງອຸນນະວົງຟາມ ຢູ່ ໄຟໂຕນີ້ ຢູ່ອັນນ່າ ບ້ານທ່ານາກ ຫຼັກ 21. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ກໍຊິພາກັນອອກເມືອລະ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.